ກາບສະບາຍດີ ແລະ ກາບສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍນະພີ່ນ້ອງ. ຄລິບນີ້ຂ້ອຍຈະມາເວົ້າກ່ຽວກັບລາຄາລົດນະພີ່ນ້ອງ. ເປັນຫຍັງຄົນລາວຈຶ່ງບໍ່ນຳເຂົ້າລົດຈາກປະເທດຫວຽດນາມ ທັງໆທີ່ລາຄາລົດຢູ່ທີ່ປະເທດຫວຽດນາມມັນລາຄາຖືກກວ່າຢູ່ປະເທດໄທອີກເນາະພີ່ນ້ອງເນາະ. ກໍຄືລາຄາລົດປະເທດໄທປະມານລ້ານສາມ ແຕ່ລາຄາລົດຢູ່ທີ່ປະເທດຫວຽດນາມພຽງແຕ່ 1,090,000 ກວ່າບາດເນາະທຸກຄົນ. ແຕ່ຢູ່ລາວເຮົານີ້ກໍຄື 1 ລ້ານອີກປະມານ 1,900,000 ກວ່າບາດເນາະພີ່ນ້ອງ, ເກືອບ 2 ລ້ານບາດ ລາຄາລົດທຣາໂວທີ່ອອກມາໃໝ່ນີ້ເນາະພີ່ນ້ອງເນາະ. ເຊິ່ງລາຄາມັນສູງກວ່າໝູ່ ບໍ່ວ່າຈະເປັນອອສເຕຣເລຍ ຫຼືກະປະເທດຫຍັງອີກ ຍີ່ປຸ່ນເນາະພີ່ນ້ອງ ແລ້ວກໍຮົງກົງບໍເນາະ ອີ່ຫຍັງຮົງກົງ ຫຼືໄຕ້ຫວັນນີ້ແຫຼະເນາະ ຖ້າຈຳບໍ່ຜິດ ດຽວຈະເອົາຂຶ້ນໄວ້ນີ້ເນາະພີ່ນ້ອງເນາະ. ກໍຄືແບບວ່າ ທັງໆທີ່ລາຄາລົດຢູ່ຫວຽດນາມມັນຖືກກວ່າປະເທດໄທເນາະພີ່ນ້ອງ, ເປັນຫຍັງຄົນລາວ ຫຼືວ່າປະເທດລາວຈຶ່ງບໍ່ຄ່ອຍນຳເຂົ້າລົດຈາກປະເທດຫວຽດນາມ ທັງໆທີ່ລາຄາລົດຈາກປະເທດຫວຽດນາມມັນຖືກເນາະພີ່ນ້ອງເນາະ. ອັນນີ້ບໍ່ຮູ້ອີ່ຫຼີເນາະພີ່ນ້ອງ, ຜູ້ໃດທີ່ມີຂໍ້ມູນ ຫຼືວ່າພີ່ນ້ອງຄົນໄທຄິດວ່າຈັ່ງໃດເນາະພີ່ນ້ອງ? ທຳໄມຄົນລາວຈຶ່ງນຳເຂົ້າລົດຈາກປະເທດໄທ? ທຳໄມໄມ່ນຳເຂົ້າຈາກປະເທດຫວຽດນາມເນາະພີ່ນ້ອງ? ເຊິ່ງຂ້ອຍເລື່ອນໄປເຫັນນະພີ່ນ້ອງ, ເຊິ່ງກໍບໍ່ໄດ້ມີໃຜມາຖາມນະພີ່ນ້ອງ, ແຕ່ຂ້ອຍຢາກຈະຮູ້ວ່າ ເອະ ເປັນຫຍັງຄົນລາວເຮົາຈຶ່ງ ທັງໆທີ່ປະເທດລາວນີ້ເນາະພີ່ນ້ອງເນາະ ໃຜໆກໍຮູ້ເນາະ, ປະຊາຊົນທຳມະດາກໍຮູ້ ທີ່ແບບວ່າສະໜິດຊິດເຊື້ອກັບທາງຫວຽດນາມ, ຜູ້ຫຼັກຜູ້ໃຫຍ່ທາງປະເທດລາວນີ້ກໍຄືໃຫ້ຄວາມສຳຄັນກັບທາງຜູ້ຫຼັກຜູ້ໃຫຍ່ທາງຫວຽດນາມຫຼາຍແຮງເນາະພີ່ນ້ອງ, ແຕ່ວ່າລົດເພິ່ນວ່າບໍ່ນຳເຂົ້າຈາກປະເທດຫວຽດນາມເນາະພີ່ນ້ອງ, ທັງໆທີ່ລາຄາມັນຖືກ ແຕ່ວ່າລົດນີ້ນຳເຂົ້າຈາກປະເທດໄທຫຼາຍແຮງເນາະພີ່ນ້ອງ. ອັນນີ້ເຊິ່ງບໍ່ໄດ້ອະຄະຕິຫຍັງຕໍ່ປະເທດໄທເດີພີ່ນ້ອງ, ແຕ່ຢາກຈະຮູ້ວ່າ ເອະ ເປັນຫຍັງຈຶ່ງວ່າບໍ່ນຳເຂົ້າຈາກປະເທດຫວຽດນາມ ແຕ່ວ່າມານຳເຂົ້າຈາກປະເທດໄທ ທັງໆທີ່ວ່າປະເທດໄທລາຄາລົດກໍສູງກວ່າຢູ່ປະເທດຫວຽດນາມເນາະພີ່ນ້ອງເນາະ. ອັນນີ້ຍັງຮູ້ອີ່ຫຼີເນາະພີ່ນ້ອງ, ເປັນຫຍັງຈຶ່ງວ່າ ແລ້ວກໍອີກຢ່າງກໍຢາກຈະຖາມວ່າ ເປັນຫຍັງລາຄາລົດຢູ່ຫວຽດນາມຈຶ່ງວ່າຖືກກວ່າຢູ່ໄທອີກເນາະພີ່ນ້ອງເນາະ. ຕອນແລກກໍຂ້ອຍບໍ່ໄດ້ເຫັນລາຄາລົດຢູ່ຫວຽດນາມດອກພີ່ນ້ອງ, ເພາະວ່າຂ້ອຍອ່ານພາສາຫວຽດນາມ ຫຼືວ່າເບິ່ງພາສາຫວຽດນາມບໍ່ອອກເນາະພີ່ນ້ອງ, ກໍບໍ່ຮູ້ວ່າລາຄາເທົ່າໃດເທົ່າໃດເນາະພີ່ນ້ອງ. ແຕ່ວ່າຂ້ອຍເຫັນຄົນລາວເຮົາມາລົງຄລິບເນາະພີ່ນ້ອງເນາະ, ມາລົງຄລິບທຽບລາຄາລົດໃນແຕ່ລະປະເທດໃນເອເຊຍຈັ່ງຊີ້ຊະເນາະພີ່ນ້ອງ, ບໍ່ວ່າຈະເປັນຍີ່ປຸ່ນ ອອສເຕຣເລຍ ຫຼືອີ່ຫຍັງກໍເອີ້ນວ່າ ໄຕ້ຫວັນ ຫຼືອີ່ຫຍັງສັກຢ່າງນີ້ແຫຼະເນາະພີ່ນ້ອງ, ຂ້ອຍກໍຈື່ບໍ່ໄດ້ເລີຍເນາະ. ດຽວຈະເອົາຂຶ້ນພາບໄວ້ນີ້ເນາະພີ່ນ້ອງ. ຖືກເນາະ, ຫວຽດນາມນີ້ຖືກກວ່າໝູ່ເນາະພີ່ນ້ອງ, ຢູ່ລາວນີ້ແພງກວ່າໝູ່ເນາະ, ປະເທດໄທກໍຍັງພໍໄຫວຢູ່ເນາະພີ່ນ້ອງ, ລາຄາປານກາງເນາະພີ່ນ້ອງ, ກໍບໍ່ສູງເທົ່າລາວ. ລາວນີ້ລາຄາເກືອບ 2 ລ້ານ, ຢູ່ປະເທດໄທປະມານລ້ານສາມ, ຢູ່ຫວຽດນາມປະມານລ້ານກວ່າບາດ, ຢູ່ຍີ່ປຸ່ນປະມານ 1,100,000 ບໍ ປະມານນີ້ເນາະພີ່ນ້ອງ. ເຊິ່ງມັນລາຄາສູງແຮງເນາະພີ່ນ້ອງ ຢູ່ລາວ. ເຊິ່ງຂ້ອຍກໍຢາກຮູ້ວ່າເປັນຫຍັງຄົນລາວເຮົາຈຶ່ງບໍ່ນຳເຂົ້າຈາກປະເທດຫວຽດນາມເນາະ, ທັງໆທີ່ວ່າຄົນລາວນີ້ນະ ກໍຄືເວົ້າຊີ້ຊະ ກໍຄືເວົ້າຕົງໆ ກໍຄືແບບວ່າຈະນັບຖືແບບວ່າອ້າຍນ້ອງຫວຽດນາມຫຍັງປະມານນີ້ຫັ້ນນະເນາະພີ່ນ້ອງເນາະ. ຫຼາຍສິ່ງຫຼາຍຢ່າງ ຄົນຫວຽດນາມຫຍັງກໍມາຢູ່ປະເທດລາວເນາະພີ່ນ້ອງ, ແລ້ວເປັນຫຍັງຈຶ່ງວ່າບໍ່ນຳເຂົ້າ? ແຕ່ລົດຈັກນີ້ກໍເຫັນຢູ່ເນາະພີ່ນ້ອງ, ແຖວໆຊາຍແດນຫັ້ນນະ, ແຖວໆຫຍັງເຊໂປນຫຍັງຫັ້ນນະ, ແຖວໆເຊໂປນຫັ້ນນະ ຈະເຫັນຢູ່ເຂົາຂັບລົດຫວຽດຫັ້ນນະ, ເຂົາເຈົ້າຂັບລົດຈັກ ເປັນລົດຈັກຫວຽດນະພີ່ນ້ອງ. ແຕ່ວ່າຢູ່ແຖວໆ ຫຍັບລົງມາແຖວໆໄທພີ້ເນາະພີ່ນ້ອງ, ແຕ່ວ່າບໍ່ເຫັນເດ້ ບໍ່ເຫັນເຂົາເຈົ້າຂັບລົດຫວຽດເນາະ. ແຖວໆບ້ານຂ້ອຍກໍເລີ່ມຊິມີ ແຕ່ມີບໍ່ຫຼາຍນະພີ່ນ້ອງ, ຄົນທີ່ຂັບລົດຫວຽດຫັ້ນນະ ຂີ່ລົດຫວຽດບໍ່ຄ່ອຍເຫັນ, ແຕ່ສ່ວນຫຼາຍແລ້ວຈະຂີ່ລົດນຳເຂົ້າຈາກປະເທດໄທ ແລ້ວກໍນຳລົດມາເລຫຍັງປະມານນີ້ເນາະ, ເຫັນຄົນເຂົາລົດມາເລ, ແຕ່ສ່ວນຫຼາຍເຂົາເຈົ້າກໍຈະຄິດວ່າລົດນຳເຂົ້າຈາກປະເທດໄທເນາະ, ລົດນຳເຂົ້າຈາກປະເທດໄທ ພວກເວັບ 100 ເວັບໄອຫຍັງປະມານນີ້ຫັ້ນນະ, ຄົນລາວຈະນິຍົມໃຊ້ເນາະ ສ່ວນນີ້ເນາະ, ຫຼືວ່າຄົນຢູ່ແຖວພຸ້ນເນາະ, ຄົນຢູ່ແຖວເຊໂປນຫຍັງກໍຈະເຫັນເຂົາເຈົ້າຂີ່ລົດຫວຽດຢູ່ເນາະ, ຂີ່ລົດຫວຽດ. ແຕ່ວ່າຢູ່ແຖວໆສະຫວັນນະເຂດນີ້ແບບວ່າຈະເຫັນລົດ ສ່ວນຫຼາຍແລ້ວແຖວບ້ານຂ້ອຍກໍຈະເຫັນແບບວ່ານຳເຂົ້າຈາກປະເທດໄທຫຼາຍເນາະ, ນຳເຂົ້າແບບວ່າລົດເວັບ 100 ເວັບ 100 ແລ້ວກໍເວັບໄອຫຍັງປະມານນີ້ນະ, ສ່ວນຫຼາຍກໍເວັບໄອເນາະ, ເວັບໄອ ເວັບ 100 ຈະນຳເຂົ້າມາແຕ່ປະເທດໄທ. ແຕ່ວ່າບໍ່ເຫັນນຳເຂົ້າຈາກຫວຽດນາມ, ແຕ່ ຢູ່ແຖວທາງເໜືອທາງບ້ານຂ້ອຍນະ ຈະເຫັນຢູ່ ເຂົາຂີ່ລົດຫວຽດ ເຂົາຂາຍລົດຫວຽດນະ ລາຄາກໍບໍ່ໄດ້ແພງນະ ລາຄາກໍປະມານ 10 ກວ່າລ້ານເນາະ 10 ກວ່າລ້ານ ແຕ່ວ່າມາເບິ່ງລາຄາຢູ່ແຖວໆບ້ານຂ້ອຍ ເພາະວ່າເຂົາຂາຍເປັນເງິນບາດເນາະ 2-3 ໝື່ນບາດ ອີ່ຫຍັງປະມານນີ້ເນາະ. ລົດບໍ່ມີໜັງສືພີ່ນ້ອງ ຖ້າມີໜັງສືກໍອາດຈະຢູ່ ໂອ້ຍ ແພງເນາະ. ສ່ວນຫຼາຍແລ້ວຈະຂາຍລົດບໍ່ມີໜັງສືຢູ່ແຖວບ້ານນະ ລົດມີໜັງສືກໍປະມານຢູ່ ຖ້າໃໝ່ນະກໍຢູ່ທີ່ 3-4 ໝື່ນເນາະ 3-4 ໝື່ນ ຖ້າລອງໆ ປີຕ່ຳໆ ນີ້ກໍຢູ່ທີ່ປະມານ 20,000 20,000 ກວ່າ ປະມານນີ້ເນາະ ເທົ່າທີ່ເຫັນນະ ເທົ່າທີ່ເຫັນເຂົາເຈົ້າໂພສຂາຍຫຍັງຕາມສື່ໂຊຊຽວເນາະ ຄືແບບວ່າຫຼາຍແຮງເນາະ. ກໍຖ້າຢູ່ໃນກຸ່ມກໍຈະເຫັນເລີຍ ເຂົາເຈົ້າໂພສຂາຍລົດຈັກເນາະ ລົດຈັກມືສອງ ລົດຈັກ ສ່ວນຫຼາຍຈະເປັນມືສອງທີ່ບໍ່ມີໜັງສື ລົດດິບເນາະ ເຂົາຈະເອີ້ນນິຍົມກັນວ່າຂາຍລົດດິບເນາະ ບໍ່ມີໜັງສື ກໍຈະເປັນຂາຍເງິນບາດ. ແຕ່ຖ້າຫຍັບຂຶ້ນໄປພຸ້ນອີກ ເຂົາກໍຈະຂາຍເປັນເງິນກີບເນາະ. ຕົວຢ່າງລົດຂ້ອຍເຫັນເຂົາເຈົ້າແບບວ່າປີເກົ່າໆແດ່ ກໍຈະຢູ່ທີ່ 13 ລ້ານຫາ 17 ລ້ານ ຫຍັງປະມານນີ້ ເທົ່າທີ່ເຫັນນະ ເທົ່າທີ່ເຫັນປະມານ 17 ລ້ານ ກໍປະມານຢູ່ 20,000 ກວ່າບາດນີ້ເນາະ 20,000 ກວ່າ ຖ້າຕີເປັນເງິນບາດ. ຖ້າຕີເປັນເງິນກີບກໍປະມານ 17 ລ້ານ ເຫັນເຂົາເຈົ້າໂພສຂາຍຢູ່ ລົດນຳເຂົ້າຈາກຫວຽດເນາະ. ແຕ່ສ່ວນຫຼາຍທາງບ້ານຂ້ອຍຍັງບໍ່ເຫັນນະພີ່ນ້ອງ ແຕ່ເຫັນນຳເຂົ້າຈາກປະເທດໄທເນາະ ຈະຫຼາຍແຮງນຳເຂົ້າຈາກປະເທດໄທ. ຄືສ່ວນຫຼາຍນີ້ກໍຈະນຳເຂົ້າຈາກປະເທດໄທເນາະພີ່ນ້ອງ ແຕ່ວ່າລົດໃຫຍ່ເນາະ ລົດໃຫຍ່ ເປັນຫຍັງຈຶ່ງວ່າຄົນລາວເຮົານຳເຂົ້າຢູ່ປະເທດໄທຫຼາຍແຮງເນາະ ບໍ່ວ່າຈະເປັນວີໂກ້ ຣີໂວ້ ລ່າສຸດກໍຈະເປັນທຣາໂວ້ເນາະ ທີ່ນຳເຂົ້າຈາກປະເທດໄທເນາະ ລາຄາກໍປະມານ 50,000 ກວ່າຫຼຽນເນາະ 50,000 ກວ່າໂດລາ 59,000 ໂດລາ ຫຍັງປະມານນີ້ບໍ່ ຖ້າຈຳບໍ່ຜິດ 59,000 ຫຼື 49,000 ນີ້ແຫຼະເນາະ ປະມານນີ້ແຫຼະ ລາຄາລົດຢູ່ປະເທດລາວ. ກໍໄປຄູນເບິ່ງເນາະພີ່ນ້ອງ ໄປຄູນເບິ່ງວ່າອາດຈະລາຄາເກືອບ 2 ລ້ານພຸ້ນແຫຼະເນາະ ເກືອບ 2 ລ້ານພຸ້ນແຫຼະ ຕົວທັອບໆ ແລ້ວກໍ ຫ້ວຍ 2 ລ້ານ ຜູ້ບໍ່ຈັກແລ້ວ ທຣາໂວ້ມາໃໝ່ເນາະ. ແຕ່ວ່າລາຄາລົດຢູ່ລາວນີ້ ຕະກູນຣີໂວ້ນີ້ນະ ຕະກູນໂຕໂຍຕ້ານີ້ນະພີ່ນ້ອງ ລາຄາມັນຈະບໍ່ຄ່ອຍຕົກເນາະ ລາຄາມັນແບບວ່າ ສົມມຸດ ໂອ້ ລົດເກົ່າຂະໜາດວີໂກ້ນີ້ຍັງຂາຍ 5-6 ແສນເລີຍເນາະ ລາຄາລົດວີໂກ້ນີ້ຢູ່ໄທນີ້ບໍ່ເກີນ 4-5 ແສນນີ້ ປະມານນີ້ເນາະ. ແຕ່ວ່າຢູ່ລາວນີ້ 6-7 ແສນ ບາງຄັນເນາະ ຖ້າປີຍັງແບບວ່າ 2012 2011 ນີ້ກໍ ຫ້ວຍ ຢູ່ທີ່ 9 ແສນພຸ້ນແຫຼະເນາະ 9 ແສນພຸ້ນແຫຼະ ເທົ່າທີ່ເຫັນເຂົາເຈົ້າໂພສຂາຍ ປ້າ ຍັງແພງ. ແຕ່ວ່າຢູ່ໄທແບບວ່າລາຄານີ້ລົງຕາມເລື້ອຍໆເນາະ ຖ້າລົດເອົາອອກຈາກຮ້ານແລ້ວກໍຄືລາຄາຈະຕົກທັນທີ ແຕ່ວ່າຢູ່ລາວກໍຕົກຄືກັນ ແຕ່ວ່າຕົກບໍ່ຫຼາຍ. ບາງຮ້ານຂາຍເນາະ ລົດມືສອງແພງກວ່າມືໜຶ່ງອີກ ເຫັນຫຼາຍໆຄົນເຂົາຈົ່ມຫັ້ນນະ. ໂອ້ໂຫ ເປັນໄປໄດ້ຈັ່ງໃດເນາະທຸກຄົນເນາະ ເປັນໄປຈັ່ງໃດ ມັນຄືບໍ່ແພງກວ່າລົດມືໜຶ່ງອີກເນາະພີ່ນ້ອງ. ອັນນີ້ກໍງົງແຮງ ຄົນຊື້ລົດ ຄົນຂາຍລົດກໍຍັງງົງເນາະ ລົດມືສອງແພງກວ່າລົດມືໜຶ່ງ ອີ່ຫຍັງປະມານນີ້ນະ ຊື້ຈາກສູນລາວນະພີ່ນ້ອງ ປະມານນີ້ນະພີ່ນ້ອງນະ. ຖ້າມັກກໍຢ່າລືມກົດໄລ້ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ຂ້ອຍເດີພີ່ນ້ອງເດີ. ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ. ກາບຂອບຄຸນຂອບໃຈທຸກໆຄົນທີ່ເຂົ້າໄປເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຂອບໃຈອີ່ຫຼີເນາະ ຂອບຄຸນຫຼາຍໆເດີທຸກຄົນເດີ.